ວັນນີ້ເຮົາຈະມາຮຽນວິທີການເຮັດຄອນໂດລູກກຸ້ງລົງເດີ່ນ. ອີກເນາະ ໃຫ້ເຮົາຊື້ທໍ່ດູດສາກໄຂ່ມຸກມາ. ທໍ່ໜຶ່ງນີ້ເຮົາຊິຕັດໃຫ້ມັນເປັນສີ່ທ່ອນ, ທ່ອນຂະໜາດສ່ຳນີ້. ເຮົາກໍມາຈັບທໍ່ໃຫ້ມັນຊື່ໆກັນ. ພະຍາຍາມແບ່ງໃຫ້ມັນໄດ້ສີ່ທ່ອນ. ຊອຍເລີຍ ຫຼືເຮົາຊິໃຊ້ມີດຕັດຕັດກໍໄດ້. ຊີ້ເນາະ ເຮົາກໍຊິໄດ້ທໍ່ຂະໜາດນີ້. ຕໍ່ມາເຮົາກໍເອົາຕຸກນ້ຳ ຫຼືຊິໃຊ້ຕຸກນ້ຳຫຍັງກໍໄດ້ ແລ້ວເຮົາກໍມາຕັດໃຫ້ມັນໄດ້ປະມານທໍ່ນີ້ກໍໄດ້ ຕັດມາເຮົາກໍຈະໄດ້ຈັ່ງຊີ້. ແລ້ວເຮົາກໍເອົາມາລຽງ ຈັບທໍ່ມາລຽງໃສ່ເລີຍ. ລຽງໃສ່ຈົນມັນຄັບ. ແລ້ວແຫຼະເນາະ ເຮົາກໍຈະໄດ້ຈັ່ງຊີ້. ຄັນມັນຍັງຫຼົມໆຢູ່ ເຮົາກໍຍັດເຂົ້າອີກ ໃຫ້ມັນແໜ້ນ. ຄັນຢາກໃຫ້ມັນງາມ ເຮົາກໍເຮັດສີດຽວກັນຊີ້ເນາະ ແລ້ວເຮົາກໍໄປວາງລົງອ່າງກຸ້ງຈັ່ງຊີ້. ຄັນມັນຟູ ເຮົາກໍເອົາຫຍັງມາເຕັງໄວ້ຊີ້ ກ້ອນຫີນກໍໄດ້ເນາະ ເຕັງໄວ້. ອັນນີ້ແມ່ນວິທີການເຮັດຄອນໂດລູກກຸ້ງລົງເດີ່ນ ຈົນຮອດຂະໜາດ1 ນິ້ວເນາະ ແບບປະຢັດ. ຂອບໃຈ Subscribe ຖ້າຢາກຕິດຕາມ.